ພື່ອເປັນການກະກຽມໃຫ້ແກ່ຄວາມພ້ອມຂອງການຈັດກອງປະຊຸມໃຫຍ່ຜູ້ແທນອົງຄະນະພັກຫ້ອງວ່າການສຳນັກງານນາຍົກລັດຖະມົນຕີຄັ້ງທີ 6 ທີ່ຈະໄຂຂຶ້ນໃນມໍ່ໆນີ້, ທາງອະນຸກຳມະການເນື້ອໃນກໍໄດ້ມີການກຽມຄວາມພ້ອມໃນດ້ານຂອງເນື້ອໃນ ແລະ ເອກະສານຕ່າງໆຂອງກອງປະຊຸມ. ສະບາຍດີ, ຂ້າພະເຈົ້າຊື່ ທ່ານ ເຄິ່ງຄຳ ແກ້ວໜູຈັນ, ຄະນະບໍລິຫານງານພັກ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຫົວໜ້າອະນຸກຳມະການເນື້ອໃນກອງປະຊຸມໃຫຍ່ຜູ້ແທນອົງຄະນະພັກ ຫ້ອງວ່າການສຳນັກງານນາຍົກລັດຖະມົນຕີຄັ້ງທີ 6 ໄດ້ໃຫ້ສຳພາດກ່ຽວກັບການກະກຽມຄວາມພ້ອມດ້ານເນື້ອໃນໃຫ້ແກ່ກອງປະຊຸມດັ່ງກ່າວຕໍ່ສື່ມວນຊົນ, ເຊິ່ງທ່ານໄດ້ໃຫ້ຮູ້ວ່າ ມາຮອດປັດຈຸບັນ ຄະນະຕ່າງໆຂອງອະນຸກຳມະການໄດ້ກວດກາ ແລະ ຢັ້ງຢືນດ້ານເນື້ອໃນ ເຫັນວ່າຄົບຖ້ວນ ແລະ ສົມບູນພໍສົມຄວນແລ້ວ. ໃນໄລຍະຜ່ານມາ, ອະນຸກຳມະການເນື້ອໃນຂອງພວກເຮົາກໍໄດ້ສຸມໃສ່ກະກຽມບາງເນື້ອໃນເປັນຕົ້ນຕໍ, ໂດຍສະເພາະແມ່ນກໍໄດ້ປະຕິບັດຕາມຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 411 ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 211 ນະ. ພາຍຫຼັງນັ້ນມາກໍໄດ້ມີການແຕ່ງຕັ້ງອະນຸກຳມະການຮັບຜິດຊອບແຕ່ລະດ້ານເນາະ. ສະເພາະອະນຸກຳມະການທາງດ້ານເນື້ອໃນນີ້ ພວກເຮົາກໍໄດ້ມີການແບ່ງຄວາມຮັບຜິດຊອບໃຫ້ແກ່ບັນດາສະມາຊິກຢູ່ພາຍໃນອະນຸກຳມະການນັ້ນເນາະ. ໂດຍສະເພາະແມ່ນພວກເຮົາໄດ້ສຸມໃສ່ສາມເອກະສານສຳຄັນຕົ້ນຕໍ. ອັນທີໜຶ່ງແມ່ນຮ່າງບົດລາຍງານການເມືອງ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນຂອງອົງຄະນະພັກ ຫສນຍ ຄັ້ງທີ 5 ທີ່ວ່າຜ່ານມາຫັ້ນ. ເອກະສານທີສອງກໍແມ່ນຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານອົງຄະນະພັກ ຫສນຍ ສະໄໝທີ 5 ແລະ ເອກະສານທີສາມທີ່ວ່າພວກເຮົາໄດ້ສຸມໃສ່ກໍແມ່ນຮ່າງແຜນພັດທະນາວຽກງານວິຊາສະເພາະຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີຄັ້ງທີ 2 ແຕ່ປີ 2026 ຫາ 2030. ນອກຈາກນັ້ນພວກເຮົາກໍໄດ້ກະກຽມບັນດາເອກະສານອື່ນໆ ທີ່ວ່າປິ່ນອ້ອມ ທີ່ວ່າຮັບໃຊ້ໃນແກ່ກອງປະຊຸມອັນໃຫຍ່ຂອງພວກເຮົານີ້ ທີ່ວ່າພວກເຮົາກໍໄດ້ມີການກະກຽມເລີ່ມແຕ່ປີ 2024 ພຸ້ນລະເປັນຕົ້ນມາ, ແຕ່ວ່າເນື່ອງຈາກມີການປັບປຸງກົງຈັກການຈັດຕັ້ງຈຳນວນໜຶ່ງ, ຫຼັງຈາກນັ້ນພວກເຮົາຈຶ່ງໄດ້ມາເລີ່ມສຸມໃສ່ອີກໃນຕົ້ນປີ 2025 ເປັນຕົ້ນມາເນາະ. ຊຶ່ງໃນໄລຍະການກະກຽມນັ້ນ ກໍແມ່ນວ່າພວກເຮົາໄດ້ມອບໃຫ້ບັນດາທີມງານລະ ທີ່ວ່າໃນການກະກຽມຫັ້ນ ສັງລວມເອົາບັນດາເອກະສານບົດລາຍງານຂອງແຕ່ລະໜ່ວຍພັກຮາກຖານ ທີ່ວ່າຂຶ້ນກັບອົງຄະນະພັກຫ້ອງວ່າການສຳນັກງານນາຍົກລັດຖະມົນຕີຫັ້ນ. ສຳລັບດ້ານໂຄງຮ່າງ ແລະ ການປະກອບເນື້ອໃນບົດຕ່າງໆ ກໍແມ່ນໄດ້ປະຕິບັດເປັນເອກະພາບຕາມນິຕິກຳ ແລະ ຄຳແນະນຳຂອງຂັ້ນເທິງ, ໂດຍສະເພາະຄຳສັ່ງຂອງຄະນະເລຂາທິການສູນກາງພັກສະບັບເລກທີ 411 ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກສະບັບເລກທີ 211. ພາຍຫຼັງອະນຸກຳມະການເນື້ອໃນສຳເລັດການຮ່າງເນື້ອໃນໃນເບື້ອງຕົ້ນແລ້ວ, ກໍໄດ້ນຳສາມຮ່າງເອກະສານດັ່ງກ່າວ ຈັດກອງປະຊຸມສຳມະນາວິທະຍາສາດຂຶ້ນໃນວັນທີ 1 ກັນຍາ 2025, ຊຶ່ງກອງປະຊຸມດັ່ງກ່າວ ນອກຈາກມີສະມາຊິກພັກ, ພະນັກງານພາຍໃນຫ້ອງວ່າການສຳນັກງານນາຍົກລັດຖະມົນຕີ ຂັ້ນຮອງຫົວໜ້າພະແນກຂຶ້ນໄປເຂົ້າຮ່ວມແລ້ວ, ຍັງໄດ້ເຊີນຜູ້ຕາງໜ້າຈາກພາກສ່ວນຕ່າງໆເຂົ້າຮ່ວມ ເປັນຕົ້ນ ຈາກຫ້ອງວ່າການສູນກາງພັກ, ຄະນະຈັດຕັ້ງສູນກາງພັກ, ຄະນະກວດກາສູນກາງພັກ ແລະ ກະຊວງ, ອົງການຈຳນວນໜຶ່ງເຂົ້າຮ່ວມຕື່ມອີກ. ໃນກອງປະຊຸມດັ່ງກ່າວ ໄດ້ມີຜູ້ປະກອບຄຳຄິດຄຳເຫັນຢ່າງຫຼາກຫຼາຍ, ກົງໄປກົງມາ, ເຮັດໃຫ້ເນື້ອໃນບັນດາເອກະສານດັ່ງກ່າວ ມີຄວາມລະອຽດ, ຄົບຖ້ວນ, ສອດຄ່ອງ ແລະ ພາວະວິໄສຫຼາຍຂຶ້ນ. ຫຼັງຈາກນັ້ນກໍໄດ້ສັງລວມ ແລ້ວກໍເຮັດເປັນບົດລາຍງານແຕ່ລະເອກະສານທີ່ວ່າຕິດພັນຫັ້ນ. ພາຍຫຼັງທີ່ວ່າໄດ້ມີການກະກຽມຄວາມພ້ອມເນາະ ໃນໄລຍະໜຶ່ງແລ້ວນັ້ນ ພວກເຮົາກໍໄດ້ນຳເອົາເນື້ອໃນເອກະສານດັ່ງກ່າວນີ້ມາຜ່ານຢູ່ໃນກອງປະຊຸມສຳມະນາວິທະຍາສາດ ຊຶ່ງໄດ້ຈັດຂຶ້ນໃນວັນທີ 1 ເດືອນ 9 ຂອງປີ 2025 ນີ້. ຫຼັງຈາກນັ້ນກໍໄດ້ມີການປັບປຸງເນາະ ພາຍຫຼັງທີ່ວ່າໄດ້ຮັບຟັງການປະກອບຄຳເຫັນຂອງບັນດາສະຫາຍທີ່ວ່າເຂົ້າຮ່ວມໃນກອງປະຊຸມ, ຊຶ່ງວ່າຢູ່ໃນກອງປະຊຸມນັ້ນ ພວກເຮົາກໍໄດ້ເຊີນບັນດາຂະແໜງການກ່ຽວຂ້ອງ ລວມທັງຈາກຈັດຕັ້ງສູນກາງພັກ, ອົງການກວດກາສູນກາງ ແລະ ພາກສ່ວນອື່ນໆ. ພາຍຫຼັງທີ່ວ່າໄດ້ສັງລວມເອົາບັນດາຄຳເຫັນແລ້ວ ພວກເຮົາກໍໄດ້ມີການປັບປຸງເນື້ອໃນ ແລະ ກໍໄດ້ນຳເອົາຜ່ານຢູ່ໃນກອງປະຊຸມທາບທາມໄດ້ສາມຮອບເນາະ ໃນເດືອນ 9 ຂອງເດືອນນີ້ນີ້ແຫຼະ. ຫຼັງຈາກນັ້ນພວກເຮົາກໍໄດ້ຂໍການຊີ້ນຳຈາກຂັ້ນເທິງ. ພາຍຫຼັງທີ່ວ່າໄດ້ຮັບການປັບປຸງເນື້ອໃນຈາກຂັ້ນເທິງແລ້ວ ພວກເຮົາກໍໄດ້ສົມທົບກັບທາງຄະນະຊ່ວຍວຽກຊີ້ນຳທາງດ້ານເນື້ອໃນນີ້ຈາກສູນກາງ ທີ່ວ່າເພິ່ນໄດ້ລົງມາຕິດຕາມຄວາມຄືບໜ້າໃນການກະກຽມຂອງພວກເຮົານີ້ເນາະ. ຫຼັງຈາກນັ້ນພວກເຮົາກໍໄດ້ລາຍງານຫາທາງສູນກາງເພື່ອພິຈາລະນາຜ່ານເນື້ອໃນ. ສະຫຼຸບລວມແລ້ວມາຮອດເວລານີ້ ທາງດ້ານເນື້ອໃນ ຂອງເອກະສານທີ່ວ່າຈະເຂົ້າຜ່ານຢູ່ໃນກອງປະຊຸມອົງຄະນະພັກຫ້ອງວ່າການສຳນັກງານນາຍົກລັດຖະມົນຕີຂອງພວກເຮົານີ້ກະແມ່ນມີຄວາມພ້ອມເນາະ. ແຕ່ວ່າໃນຂະນະດຽວກັນ ພວກເຮົາກໍຈະໄດ້ສືບຕໍ່ປັບປຸງເນື້ອໃນຕື່ມອີກເນາະ ຈົນຮອດມື້ທີ່ວ່າດຳເນີນກອງປະຊຸມ ແລະ ເຮັດແນວໃດເພື່ອຮັບປະກັນເຮັດໃຫ້ເນື້ອໃນມີຄວາມຊັດເຈນ, ຖືກຕ້ອງ ແລະ ກໍຄົບຖ້ວນຕາມເນື້ອໃນທີ່ໄດ້ກະກຽມໄວ້ຫັ້ນ ແລະ ທາງອະນຸກຳມະການເນື້ອໃນຂອງພວກເຮົາຈະພ້ອມກັນສືບຕໍ່ເຮັດໜ້າທີ່ ແລະ ກໍມີຄວາມຮັບຜິດຊອບຂອງຕົນເອງນະ ໃຫ້ດີທີ່ສຸດ ເຮັດໃຫ້ກອງປະຊຸມໃຫຍ່ໃນຄັ້ງນີ້ ໂດຍສະເພາະທາງດ້ານເນື້ອໃນ ໃຫ້ມີຄວາມລະອຽດ ແລະ ກໍປະກອບສ່ວນເຮັດໃຫ້ການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກ ຫສນຍ ຄັ້ງທີ 6 ຂອງພວກເຮົານີ້ ໄດ້ຮັບຜົນສຳເລັດຢ່າງສະຫງ່າງາມ ແລະ ກໍສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ໄດ້ກຳນົດໄວ້. ທ່ານ ເຄິງຄຳ ແກ້ວໜູຈັນ ຍັງໄດ້ກ່າວຕື່ມອີກວ່າ ອົງຄະນະພັກຫ້ອງວ່າການສຳນັກງານນາຍົກລັດຖະມົນຕີຄັ້ງທີ 6 ໄລຍະປີ 2026 ຫາ 2030 ໄດ້ຜ່ານສະພາບການຂອງພາກພື້ນ, ສາກົນ ແລະ ພາຍໃນປະເທດ ທີ່ມີທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກຫຼາຍປະການ, ເຊິ່ງຈາກການກຳນົດຄາດໝາຍຕ່າງໆ ມາສົມທຽບໃສ່ກັບບົດຮຽນ, ປະສົບການ, ຄວາມຮູ້, ຄວາມສາມາດ ກໍຄືກຳລັງແຮງສັງລວມພາຍໃນ ບວກກັບຄວາມສາມັກຄີເປັນປຶກແຜ່ນແໜ້ນໜາ ທົ່ວອົງຄະນະພັກຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ການອຸ້ມຊູຊ່ວຍເຫຼືອຈາກພາກສ່ວນທີ່ກ່ຽວຂ້ອງ, ເຊື່ອໝັ້ນວ່າຄະນະພັກພ້ອມດ້ວຍສະມາຊິກພັກ ແລະ ພະນັກງານທຸກຄົນ ຈະພ້ອມກັນອອກແຮງສູ້ຊົນ, ສາມາດຈັດຕັ້ງປະຕິບັດບັນດາເນື້ອໃນ ກໍຄືມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກຫ້ອງວ່າການສຳນັກງານນາຍົກລັດຖະມົນຕີຄັ້ງທີ 6 ມີຜົນສຳເລັດຕາມຄາດໝາຍທີ່ກຳນົດໄວ້ເປັນຢ່າງດີ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດ ໃຫ້ສືບຕໍ່ຂະຫຍາຍຕົວບໍ່ຢຸດຢັ້ງ.